ຍິນດີຕ້ອນຮັບເຂົ້າສູ່ຄະນິດສາດຫັນສາອີກເທື່ອໜຶ່ງເນາະ. ມື້ນີ້ເຮົາມາໃນຫົວຂໍ້ທີ່ມີຊື່ວ່າ ເຕັກນິກການຄຳນວນຜົນລົບ ໃນຕອນທີ່ວ່າເຕັກນິກການລົບເລກໃຫ້ໄວ ແລະ ຖືກຕ້ອງເນາະ. ໄປເບິ່ງເຕັກນິກມັນຈະມີແນວໃດນັ້ນ ໄປເບິ່ງຕົວຢ່າງ. ຕົວຢ່າງທີໜຶ່ງ 174 ລົບໃຫ້ 123. ຕົວນີ້ເນາະ ງ່າຍໆກໍລົບປົກກະຕິ ບໍ່ມີຈື່ບໍ່ມີຫຍັງ. ສີ່ລົບສາມອອກມາເຫຼືອໜຶ່ງ ສອງກັບເຈັດລົບກັນເຫຼືອຫ້າ ໜຶ່ງກັບໜຶ່ງລົບກັນອອກສູນເນາະ. ຄຳຕອບກໍຈະເປັນ 51 ເນາະ. ມາເບິ່ງຕົວຢ່າງທີສອງ. ຕົວຢ່າງທີສອງມັນ 234 ລົບໃຫ້ 75. ບາດນີ້ມັນມີຈື່ ເຮົາໃຊ້ວິທີແບບວິທີທີໜຶ່ງບໍ່ໄດ້. ທຳອິດຕ້ອງຈື່ກ່ອນວ່າ ການລົບຄືການຊອກຫາໄລຍະຫ່າງລະຫວ່າງຕົວເລກ ບໍ່ວ່າຈະກັບໜ້າກັບຫຼັງກໍແລ້ວແຕ່. ເຂົ້າໃຈເນາະ? ບໍ່ເຂົ້າໃຈ ຢຸດ ນັ່ງຄິດເບິ່ງຈັກຄາວເນາະ. ໂອເຄ ມາເບິ່ງເປັນຫຍັງຈຶ່ງເວົ້າແນວນັ້ນ. ສີ່ກັບຫ້າ ເອົາມາລົບກັນເນາະ ໃຫ້ແຍກເດີ. ສຳລັບຕົວຢ່າງທີສອງນີ້ ມັນມີຕົວຈື່ແມ່ນບໍ່? ໃຫ້ແຍກແຕ່ລະຫົວ ແຕ່ລະຫົວໄປເລີຍ. ນີ້ຫົວໜ່ວຍມີສີ່ກັບຫ້າແມ່ນບໍ່? ບາດນີ້ຂໍໃຊ້ອັນເດີສະກໍເປັນແທນຍະວ່າງເດີ ເພາະວ່າຖ້າໃຊ້ຍະວ່າງຊື່ໆ ມັນຈະກາຍເປັນເລກຄູນເນາະ. ບາດນີ້ເຮົາກໍແຍກອອກມາ ສາມກັບເຈັດ ນີ້ເປັນຫົວສິບແມ່ນບໍ່? ກໍຈະກາຍເປັນ 30 ລົບ 70 ເນາະ ເພາະມັນຢູ່ຫົວສິບ ຕື່ມສູນໃສ່ຕົວໜຶ່ງ. ບາດນີ້ມາເບິ່ງສອງ ຝັ່ງເບື້ອງຊ້າຍມີສາມຕົວ ຝັ່ງເບື້ອງຂວາບໍ່ມີ ຕົວທີສາມບໍ່ມີຫົວຮ້ອຍ ສະແດງວ່າມັນເປັນສູນເນາະ ກໍຈະກາຍເປັນ 200 ລົບສູນເນາະ. ໂອເຄ ສີ່ລົບຫ້າ ມັນຫ່າງກັນເທົ່າໃດ? ຫ່າງກັນໜຶ່ງແມ່ນບໍ່? ໂອເຄ ບາດນີ້ 30 ກັບ 70 ຫ່າງກັນ 40 ແມ່ນບໍ່ເນາະ? ແຕ່ວ່າສຳລັບສີ່ລົບຫ້າ ຖ້າຫາກຝັ່ງເບື້ອງຂວາເນາະ ມັນໃຫຍ່ກວ່າຝັ່ງເບື້ອງຊ້າຍ ໃຫ້ເຮົາຕິດເຄື່ອງໝາຍລົບໃສ່ເນາະ. ຖ້າມັນນ້ອຍກວ່າ ໃຫ້ຕິດເຄື່ອງໝາຍບວກ. ຄືຝັ່ງເບື້ອງຊ້າຍນີ້ສາມາດເຮັດໄດ້ເນາະ ເຮັດໃຊ້ວິທີທີສອງນີ້ກໍໄດ້ ແຕ່ວ່າໃຫ້ຕິດເຄື່ອງໝາຍບວກເນາະ. ບາດນີ້ຕໍ່ມາຫ່າງກັນ 40 ແມ່ນບໍ່? ບາດນີ້ຄືເກົ່າ ຝັ່ງເບື້ອງຂວາໃຫຍ່ກວ່າຝັ່ງເບື້ອງຊ້າຍ ຕິດເຄື່ອງໝາຍບວກ ແມ່ນຊະເບາະ ເຄື່ອງໝາຍລົບ. ໂອເຄ ບາດນີ້ອັນສຸດທ້າຍ 200 ລົບສູນ ອອກ 300 ເນາະ 200 ຄືເກົ່າຫັ້ນລະ. ຄຳຕອບເປັນ 159 ລອງລົບກັນເບິ່ງ ແມ່ນບໍ່ເນາະ? ແລ້ວບາດນີ້ ບົດຝຶກຫັດຈະຂໍລົດຈຳນວນຂໍ້ລົງ ເພາະມັນຫຼາຍເກີນ ແລ້ວກະບໍ່ມີເວລາເຮັດແດ່. ມັນຈະມີບົດຝຶກຫັດຢູ່ປະມານ 30 ຂໍ້ ໃຫ້ລອງໄປເຮັດລອງເບິ່ງປະມານສອງສາມຮອບກໍໄດ້. ລິ້ງຢູ່ກ້ອງວິດີໂອເນາະ. ແລ້ວສຸດທ້າຍນີ້ ຖ້າເຫັນວ່າຄລິບນີ້ດີ ຖ້າເຫັນວ່າເທັກນິກນີ້ໃຊ້ໄດ້ຜົນ ຕ້ອງຢ່າລືມກົດຕິດຕາມ ກົດ Subscribe ອັນດຽວກັນ ກົດໄລ ແອນ ກົດແຊ ຄອມເມັນມາພ້ອມວ່າຢາກໃຫ້ສອນເທັກນິກຫຍັງເພີ່ມເນາະ. ຂໍຂອບໃຈ.